ເປັນຫຍັງເລີຍ ບໍ່ໄດ້ຖືເຂົ້າໄປ. ມື້ໜຶ່ງເຈົ້າເຮັດໄດ້ຈັກອັນມື້ໜຶ່ງ? ໄດ້ສີ່ອັນ. ໄດ້ບໍ່ຫ້າ ຫຼືວ່າ 10? ໂອ້ ບໍ່ຮອດດອກ 10. ຕີເອົາເອງຕິນີ້ ບໍ່? ເອົາ ທັກທາຍສະບາຍດີພີ່ນ້ອງ ສະບາຍດີ FC ບ່າວສະໝຸນ. ມື້ນີ້ບ່າວສະໝຸນກະຢູ່ທີ່ໝູ່ບ້ານຊົນນະບົດຄືເກົ່າພີ່ນ້ອງ. ເອົາບັນຍາກາດຂອງໝູ່ບ້ານຊົນນະບົດ ເອົາບັນຍາກາດຂອງທຳມະຊາດແບບລ້ວນໆນະພີ່ນ້ອງນະ ຢູ່ກັບທຳມະຊາດ ຢູ່ກັບວິຖີຊີວິດຄວາມເປັນຈິງຂອງຊາວບ້ານຊົນເຜົ່າບະລູ ຫຼືຢູ່ກັບຂອບເຂດຊົນນະບົດທີ່ວ່າມີພູຜາປ່າໄມ້ທີ່ວ່າງາມເລີຍພີ່ນ້ອງເອີຍ. ເຂດນີ້ກໍຈະເປັນເຂດທີ່ວ່າມີພູຜາຫຼາຍທີ່ສຸດພີ່ນ້ອງເອີຍ. ເດີນທາງເຂົ້າມານີ້ກະຈະເຫັນແຕ່ພູຜາສະຫຼັບຊັບຊ້ອນເຂົ້າໄປພີ່ນ້ອງ. ສຳລັບລະບົບເສັ້ນທາງ ທາງເດີນນີ້ກະເປັນທາງແດງ ແຕ່ວ່າເປັນທາງທີ່ວ່າຄ່ອນຂ້າງວ່າດີເດ້ພີ່ນ້ອງເອີຍ. ຊ່ວງນີ້ກະເປັນຊ່ວງຍາມເຊົ້າໆ ພີ່ນ້ອງ ບັນຍາກາດຍາມເຊົ້າໆ ເອົາມາຝາກພີ່ນ້ອງ ເພື່ອໃຫ້ພີ່ນ້ອງບ້ານເຮົາໄດ້ເຫັນ ໄດ້ເບິ່ງ ໄດ້ຊົມຊີວິດກັບຊາວບ້ານເກົ່າແກ່ ກັບໝູ່ບ້ານເກົ່າແກ່ພີ່ນ້ອງ ທີ່ຢູ່ ທີ່ໃຊ້ຊີວິດກັບບົນດອຍພີ່ນ້ອງເອີຍ. ເປັນບົນດອຍ ເປັນຫຸບເຂົາ ຢູ່ກັບພູກັບຜາ. ຖືວ່າຈາກຈຸດທີ່ເຂົ້າມາຈາກເຊໂປນພີ່ນ້ອງ ຖ້າວ່າເຂົ້າມາທ່ຽວບ້ານນີ້ກະປະມານຢູ່ 60 ກວ່າຫຼັກພີ່ນ້ອງເອີຍ. ເຂົ້າມາກໍຈະເຈີບ້ານທີ່ແປະແອມແຄມທາງກັບວິວທຳມະຊາດທີ່ວ່າງາມໆ ແບບນີ້ແຫຼະພີ່ນ້ອງ. ໄປທາງໃດອັນນັ້ນ? ໄປໃສຫວາ? ພໍແຕ່ແລະເມື່ອຍ. ຕັດໄມ້ບໍ່? ໄປຕັດໄມ້ບິກບໍ່? ບໍ່ ໄປຖາງ ຖາງ ຖາງຮັບຈ້າງຄືເຈົ້າບໍ່? ຫຼືວ່າສວນເຈົ້າເອງບໍ່? ສວນເອງ ຖາງ. ຢູ່ໄກແທ້ບໍ່? ນີ້ພູນີ້ ເບິ່ງງານໄປ ໄປທາງໃດ? ພູໂຕໃດ? ໂຕນີ້ ພູໂຕນີ້. ໂອ້ ຢູ່ສູງເລີຍເນາະ. ຢູ່ນີ້ບໍ່ສູງ ແນມເບິ່ງນີ້. ມັນຢູ່ແຄມພູບໍ່? ແຄມພູ. ຈັ່ງຊີ້ແຫຼະຊີວິດຊາວຊົນນະບົດ ຊີວິດບົນດອຍພີ່ນ້ອງ. ຕື່ນເຊົ້າມາກະຖືພ້າເຂົ້າປ່າ ໄປຖາງໄຮ່ຖາງສວນ. ອັນນີ້ກະລາວໄປປູກບິກພີ່ນ້ອງ ປູກຢູ່ຕີນພູ. ຄືຍາມນີ້ກະຫຍ້າຈະເກີດແດ່ ລາວກະໄປຖາງໄປເສຍໃຫ້ມັນແປນເດ້ພີ່ນ້ອງເອີຍ. ຊາວບ້ານເຂດນີ້ຈະນິຍົມປູກໄມ້ພີ່ນ້ອງເອີຍ ປູກໄມ້ ເນື້ອໄມ້ລາຄາແພງ. ອັນນີ້ຄືໄມ້ດູ່ລາຍນະພີ່ນ້ອງ. ຈຸດນີ້ຈະເປັນຈຸດນ້ຳໃຊ້ຂອງເຂົາເຈົ້າພີ່ນ້ອງ ເປັນອ່າງນ້ຳຂະໜາດໃຫຍ່ທີ່ວ່າເຂົາເຈົ້າຕໍ່ມາແຕ່ພູເຂົາພີ່ນ້ອງເອີຍ ຕໍ່ມາແຕ່ພູເຂົາ ແລ້ວກະເປີດລົງໃສ່ອ່າງ ເຂົາເຈົ້າເຮັດເປັນລະບົບນ້ຳລິນພີ່ນ້ອງ. ນີ້ ນ້ຳນີ້ໃສໆເດ້ພີ່ນ້ອງເດ້ ຖືວ່ານ້ຳນີ້ໄຫຼຕະຫຼອດແລ້ງຕະຫຼອດຝົນພີ່ນ້ອງເອີຍ. ນ້ຳນີ້ກະບໍ່ໄດ້ໃຊ້ພະລັງງານໄຟຟ້າ ຖືວ່າເຂົາເຈົ້າຕັນເຂື່ອນຢູ່ເທິງພູນະພີ່ນ້ອງ ຢູ່ພູໂຕນີ້ແຫຼະພີ່ນ້ອງ ເຂົາເຈົ້າຕັນເຂື່ອນ ເພາະວ່າມັນມີຫ້ວຍ ແລ້ວເຂົາເຈົ້າກະຕໍ່ທໍ່ໃສ່ ແລ້ວກະໃຫ້ນ້ຳນັ້ນມັນໄຫຼລົງມາໃສ່ ໃຫ້ຊາວບ້ານນະໃຊ້. ຄືບ້ານນີ້ເຂົາເຈົ້າຈະມີອ່າງກັກຕຸນ ກັກຕຸນໄວ້ ນ້ຳມັນໄຫຼລົງມາແຕ່ພູ ໄຫຼເຂົ້າມາ ແລ້ວກະມັນຈະໄຫຼໃຫ້ປະຊາຊົນຊາວບ້ານໄດ້ໃຊ້ໄດ້ອາບພີ່ນ້ອງເອີຍ. ຖືວ່າເຂດນີ້ກໍຢາກວ່າຢາກຄົບເຄື່ອງແລ້ວເດ້ພີ່ນ້ອງເອີຍ ຢາກຄົບເຄື່ອງແລ້ວບ້ານນີ້ນະ. ລະບົບນ້ຳໃຊ້ກະມີກຸ້ມຕະຫຼອດແລ້ງຕະຫຼອດຝົນ ສັນຍານໂທລະສັບກະໄດ້ແຫຼະພີ່ນ້ອງ ເປັນສັນຍານຫຼັກ 9 ໄຟຟ້າກະມີແຫຼະ ແຕ່ວ່າຮ້ານຂາຍເຄື່ອງຍ່ອຍກະມີແຫຼະພີ່ນ້ອງ ເປັນຮ້ານຂອງຫວຽດມາຕັ້ງນີ້ນະ. ໄປທາງໃດແຕ່ເຊົ້າແທ້ນີ້? ບໍ່ແຕ່ແລະຫວາ? ຕາບັດ ຕາບັດສະໄລບໍ່? ເຂົາເຈົ້າໄປເສຍຫຍ້າໃຫ້ພີ່ນ້ອງ. ແມ່ເຖົ້ານີ້ໄປໃສ? ແມ່ເຖົ້ານີ້ກໍດີ ແມ່ເຖົ້າໄປເຮັດຫຍ້າ. ໂອ້ ໄປເຮັດຫຍ້າກ່ອນ. ໄປກັບລູກໃພ້ບໍ່? ລູກໃພ້ບໍ່ຍ່າງກ່ອນນະ? ກະມັນບໍ່? ກະມັນບໍ່ ອັນນັ້ນ ບືນ ລູກບໍ່? ລູກ. ກ່ອນມັນເຍົາ. ເອີ. ກ່ອນມັນຄືຈະເບິ່ງ ເອີຍ ເອົາແຕ່ກ່ອນມັນຄື ໄປຜູ້ດຽວບໍ່ເຈົ້ານີ້? ເອີ ໄປ. ຮະ? ນາວ ເມື່ອຍຫັ້ນ ມານະເມື່ອຍເປາະນີ້. ເອີ ມານະຄື ອ້າວ ກ່ອນເຈົ້າເດ້ຊັ້ນ. ເອີ ນີ້ຍອດນີ້ເຈັບນີ້ ໄອ້ ປູນເກີບກໍບໍ່ໃສ່. ໄອ້ກະໜຶ່ງເຖົ້າຫ້ຳ. ເອີ ເຖົ້າແລ້ວເກີບກໍບໍ່ໃສ່ ໄປຫາສວນ ຕະເທຢາເທ. ໄກບໍ່ອັນສະໄລນະ? ຮະ? ສະໄລນະບໍ່ແລະ ສະໄລ. ເອີຍ ໄດ້ຫາ ບໍ່ໄດ້ ພຸ້ນ ພູຕົວນັ້ນພຸ້ນ. ປາໂທ້ ພຸ້ນພີ່ນ້ອງ ລາວຍ່າງໄປໃຫ້ເບິ່ງໃກ້ເດີພີ່ນ້ອງເດີ ພຸ້ນ ຕີນພູຕົວທາງໜ້າປະມານຢູ່ 5 ຫຼັກພຸ້ນແຫຼະພີ່ນ້ອງ. ປາໂທ້ ໄດ້ຫຍັງແດ່ໄປຫາ ເບິ່ງ ໄດ້ຫຍັງອາຫານການກິນ ຂອງກິນໄດ້ຫຍັງ? ຮະ? ລະແວ ເບິ່ນ ເບິ່ນເຈົ້າ. ເອີຍ ບໍ່ມີຫຍັງເລີຍ ບໍ່ໄດ້ຖືເຂົ້າໄປ. ກໍແຕ່ກ່ອນແວໄອ້ເຈົ້າຈອງ ເບິ່ນໂອ້ຍ ຕັ້ງຫານຄູ ຫານຢວນນັ້ນລະ ມັງແວມາຕັ້ງໄອ້ເຈົ້າ. ເອີ ກໍຈອງເຈົ້າ ແມ່ເບິ່ນໜຶ່ງເຈົ້າຈູນແມ່ເອົາເຍົານະຫາ. ບ່ອນໃດເຮືອນເຈົ້າ? ຈົງ ຮະ? ໄປຄຸແທ້ນະຫາ ເຈົ້າຈູນແມ່ກໍໄອ້ຈອງໜຶ່ງໝາກແດງແກ. ເອີ ເຈີ ເອີ ຈອງໜຶ່ງ ເອົາໝາກແດງເຂົາກ່ອນເດີ. ມີບໍ່ຫຼາຍເດ້ນີ້. ເອີ ເອີ ໂອ້ ໃຫ້ເຈົ້າ ເດີ ເຈົ້າ. ເອີ ພໍໄດ້ຊື້ແປ້ງນົວເດີແມ່ເຖົ້າເດີ. ເອີ ເອົາໄປ ເຮົາກໍຊິເມືອຄືກັນ. ແມ່ເຖົ້າເພິ່ນຂໍເງິນຊື້ແນວກິນພີ່ນ້ອງ ບ່າວສົມບູນກໍໃຫ້ເພິ່ນໜ້ອຍໜຶ່ງ ບ່າວສົມບູນກໍມີບໍ່ຫຼາຍພີ່ນ້ອງເອີຍ ຊ່ວຍເຫຼືອເພື່ອນມະນຸດດ້ວຍກັນ. ລາວຍ່າງໄປໃຫ້ຄົນດຽວເລີຍພີ່ນ້ອງເອີຍ. ຜູ້ທີ່ໄປກ່ອນນະ ມັນຄົນລະຫຼັງຄາເຮືອນ ບໍ່ແມ່ນເຮືອນລາວພີ່ນ້ອງ. ສຳລັບລາວນີ້ກໍ ໂອ້ ຄືວ່າແຫຼະພີ່ນ້ອງ ຄົນເຖົ້າເຂດນີ້ນະ ສ່ວນຫຼາຍນະ ຖ້າວ່າມີລູກຜູ້ຍິງນະ ເຂົາເຈົ້າຈະໄປເຮືອນຜົວເບິດ. ຄົນເຖົ້າກໍຈະຢູ່ຜູ້ດຽວ ລ້ຽງຊີບຜູ້ດຽວໄປເລື້ອຍໆ ພີ່ນ້ອງນະ. ຖ້າເປັນລູກຊາຍນະກໍໄຄແນວໜຶ່ງພີ່ນ້ອງ ອາໄສວ່າໃຫ້ລູກຊາຍນະເອົາເມຍມາລ້ຽງນະພີ່ນ້ອງ. ຈັ່ງຊັ້ນແຫຼະ ບ່າວສົມບູນຊິພາພີ່ນ້ອງເຂົ້າໄປເລາະເບິ່ງອີກທາງໜ້າພີ່ນ້ອງເອີຍ ເຂົ້າຮອດຈຳບ້ານໆກ່ອນ. ແຕ່ຕອນນີ້ຍັງຢູ່ນອກບ້ານຢູ່. ບ້ານໂຕນີ້ກໍມີທົ່ງພຽງ ຢາກວ່າຫຼາຍແດ່ໜ້ອຍໜຶ່ງພີ່ນ້ອງ ແຕ່ວ່າມັນກໍອ້ອມຮອບໄປດ້ວຍພູເຂົາເລີຍພີ່ນ້ອງເອີຍ. ມາທາງນີ້ເຂົາເຈົ້າກໍເຮັດຄອກຄວາຍພີ່ນ້ອງ ຄອກຄວາຍແປະກັບໜ້າຜາ ແຕ່ວ່າມີບວກ ມີບວກໜອງ ເຂົາເຈົ້າຈົກໄວ້ໃຫ້ຄວາຍຫຼິ້ນເດີພີ່ນ້ອງເອີຍ. ອັນນີ້ຈະເປັນຄວາຍເຈົ້າໜຶ່ງນະພີ່ນ້ອງເດີ ກໍປະມານຢູ່ 10 ໂຕບໍ່ຈັກພີ່ນ້ອງ ປະມານ 10 ໂຕພີ່ນ້ອງເອີຍ. ຖືວ່າເປັນຄວາຍເຈົ້າໜຶ່ງ. ບ້ານນີ້ກະຍັງດີ ເຂົາເຈົ້າມີຄວາຍເດ້ພີ່ນ້ອງ ເຂົາເຈົ້າມີຄວາຍລ້ຽງ ແຕ່ວ່າງົວເຂົາເຈົ້າກໍຂັງຕ່າງຫາກເດ້. ຄອບຄົວໜຶ່ງມີຄວາຍ 10 ໂຕ ມີງົວ 10 ປາຍນີ້ກະ ຖ້າໄລ່ເປັນເງິນກະຫຼາຍເຕີບ ຫຼາຍແສນບາດເຕີບເດ້ພີ່ນ້ອງເອີຍ. ຖ້າເປັນເຂດບ້ານນານີ້ ໂອ້ ຖືວ່າບໍ່ມີເລີຍຄວາຍພີ່ນ້ອງ ມີແຕ່ເຂົາເຈົ້າລ້ຽງງົວນະ. ຄວາຍເຂົາເຈົ້າຄຸ້ນເລີຍເດ້ພີ່ນ້ອງເອີຍ. ຄຸ້ນແທ້ເຈົ້ານີ້. ເອົາ ພີ່ນ້ອງ ສາລະສີເຂົ້າໄປໃນໝູ່ບ້ານ ເລາະເບິ່ງໜ້ອຍໜຶ່ງ ແລ້ວກະຊິພາພີ່ນ້ອງກັບເດ້ພີ່ນ້ອງເດ້. ຕອນນີ້ກະເຂົ້າມາຮອດໝູ່ບ້ານແລ້ວພີ່ນ້ອງ. ສຳລັບເຂົ້າມາຮອດໃນບ້ານນີ້ກໍ ບ້ານເຂົາເຈົ້າຈະເປັນປ່າເດ້ພີ່ນ້ອງເອີຍ. ສຳລັບເຮືອນຊານກະຈະເປັນເຮືອນຊານແບບເກົ່າແກ່ດັ້ງເດີມ ເປັນແບບເຮືອນໃໝ່ແດ່ ເຮືອນເກົ່າແດ່ ປະສົມປະສານກັນພີ່ນ້ອງ. ຄືເຮືອນຫຼັງນີ້ຈະເປັນເຮືອນໃໝ່ພີ່ນ້ອງ ມາເປັນຫຼັງນີ້ຈະເປັນເຮືອນທີ່ເກົ່າ ລຸ້ນເກົ່ານະພີ່ນ້ອງ ເປັນເຮືອນທີ່ວ່າສ້າງຂຶ້ນແບບພູມປັນຍາຊາວບ້ານຂອງແຕ່ລຸ້ນກ່ອນນະພີ່ນ້ອງ. ເຄື່ອງປູກເຂົາເຈົ້ານີ້ກໍ ໂອ້ ງາມເລີຍພີ່ນ້ອງເອີຍ. ວ່າສົມບູນສະອອນດິນເຂົາເຈົ້ານີ້ນະ ປູກຫຍັງກໍຄືວ່າງາມໝົດນະພີ່ນ້ອງ. ໄປບ້ານໃດກໍຈະເຫັນຕົ້ນໄມ້ໂຕນີ້ພີ່ນ້ອງ ເຂົາເຈົ້ານິຍົມຂະໜາດ. ນີ້ຕົ້ນໄມ້ໂຕນີ້ນະພີ່ນ້ອງ ອັນນີ້ຄືຕົ້ນໄມ້ດູ່ລາຍລະ ບ້ານໃດກໍເຫັນພີ່ນ້ອງເອີຍ. ນີ້ທາງນີ້ກໍເປັນໜ້າຜາພີ່ນ້ອງ ໂອ້ ໜ້າຜາສູງ ແປະກັບເຮືອນ. ບ້ານສວນປິ ຕາໂຕເມື່ອຍນະ ຮະ ຕາໂຕເມື່ອຍນະ ອີ່ບໍ່ແຫຼະ. ຕາເວີນ ຕາເວີນເປາະສະໄລບໍ່? ມານະເມື່ອຍບໍ່ ຕັງດົງນີ້? ດົງຍາວບໍ່ນີ້? ດົງກອນບໍ່ນີ້? ອັນນີ້ເຮືອນລູກລາວພີ່ນ້ອງ ຫຼັງນີ້ ນີ້ ເຂດນີ້ນະ ກະລູກກັບແມ່ນີ້ ກໍຈະປຸກເຮືອນໃຫ້ຄົນລະຫຼັງພີ່ນ້ອງ. ອັນນີ້ເຮືອນລູກນີ້ ຕົວນີ້ນະ ເປັນເຮືອນແມ່ພີ່ນ້ອງນະ ພໍ່ແມ່ເຖົ້າ ແລ້ວກະເຂົາເຈົ້າຈະປຸກເຮືອນໃຫ້ຕ່າງຫາກ. ແຕ່ບໍ່ສົມບູນກໍໄປຫຼາຍບ້ານແລ້ວ ກໍບໍ່ຮູ້ວ່າເປັນຍ້ອນຫຍັງ ທັງໆທີ່ວ່າແມ່ນະເຖົ້າແກ່ຊະລາແລ້ວພີ່ນ້ອງ ກໍຍັງວ່າປຸກເຮືອນຫຼັງໜຶ່ງຕ່າງຫາກໃຫ້ແມ່ຢູ່. ຖ້າເປັນຄົນລາວເຮົາ ຫຼືເປັນຊົນເຜົ່າອື່ນໆ ບາງເທື່ອໄດ້ຢູ່ນຳກັນຫຼັງດຽວກັນໄດ໋ພີ່ນ້ອງ. ແຕ່ວ່າບ້ານຊົນເຜົ່າບລູນີ້ ເຂົາເຈົ້າປຸກເຮືອນຕ່າງຫາກໃຫ້ແມ່ຢູ່ ໃຫ້ພໍ່ຢູ່ເດ້ພີ່ນ້ອງເອີຍ. ເຖິງພໍ່ແມ່ຊິເຖົ້າກໍຢ່າ ແຕ່ເຂົາເຈົ້າບໍ່ຍອມໃຫ້ຢູ່ເຮືອນຫຼັງໃຫຍ່ນຳເຂົາເຈົ້າເດັດຂາດພີ່ນ້ອງເອີຍ. ອັນນີ້ກໍບໍ່ຮູ້ວ່າເປັນອີ່ສັງພີ່ນ້ອງ ເປັນການຊິນເຄີຍບໍ່ ຫຼືເປັນຮີດຄອງປະເພນີ. ອັນນີ້ກໍບ່າວສົມບູນກໍບໍ່ຮູ້ຄືກັນພີ່ນ້ອງ ເພາະວ່າໄປຫຼາຍໆບ້ານກໍຈະເປັນແຕ່ແບບນີ້ແຫຼະພີ່ນ້ອງ. ອີເປີບໍ່ເມື່ອຍນະ? ສີ່ກະໝໍ້ລະອີນະ. ເຈີ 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 ອ້າວ ລາວບໍ່ຢູ່ດີມີແຮງແລ້ວພີ່ນ້ອງ ລາວເຈັບປ່ວຍມາໄດ້ 3 ປີແລ້ວ. ອ້າວ ບັນຊວນເດີ ປີເດີ ບັນຊວນເດີ. ເອົາ ລູກໄປກ່ອນ. ເຂົ້າມາທາງໃນບ້ານທີ່ສຸດກະແຮ່ງເປັນບ້ານທີ່ມີປ່າໄມ້ຫຼາຍ ມີເຮືອນແບບດັ້ງເດີມຫຼາຍນະພີ່ນ້ອງ. ບັນຍາກາດກະ ໂອ້ຍ ສຸດຍອດດີເລີຍພີ່ນ້ອງເອີຍ. ກະຖືວ່າເປັນບັນຍາກາດໝູ່ບ້ານຊົນນະບົດລ້ວນໆເລີຍພີ່ນ້ອງ. ເຂົ້າມາທາງໃນບ້ານນີ້ ເຮືອນສ່ວນຫຼາຍຈະເປັນເຮືອນແບບພູມປັນຍາຊາວບ້ານແບບເກົ່າໆເນາະພີ່ນ້ອງເນາະ ຢູ່ໃນບ້ານນີ້. ບ່າວສົມບູນຄິດວ່າບ້ານນີ້ຊິນ້ອຍພີ່ນ້ອງເອີຍ ເຂົ້າມາທາງໃນບ້ານແຮ່ງມີຫຼາຍຫຼັງຄາເຮືອນ. ບ່າວສົມບູນປະມານວ່າຈະໄດ້ຢູ່ໝ່ອງ 50 ປາຍຫຼັງຄາ ຫຼືວ່າຈະເຂົ້າ 60 ພຸ້ນພີ່ນ້ອງ. ເຂົ້າມາໃນບ້ານ ເພາະວ່າມັນຈະເຫັນຫຼັງຄາຫຼາຍທີ່ສຸດ. ຕອນຢູ່ນອກກໍຄິດວ່າເປັນບ້ານນ້ອຍໆ ແຕ່ທີ່ຈິງແລ້ວບໍ່ແມ່ນເດີພີ່ນ້ອງເດີ ເປັນບ້ານໃຫຍ່ເດ້ພີ່ນ້ອງ. ງົວເຂົາເຈົ້າຍັງບໍ່ທັນໄດ້ປ່ອຍພີ່ນ້ອງ ເພາະວ່າມັນຍັງເຊົ້ານີ້. ໂອ້ ບ່ອນນີ້ເປັນໂຮງຕີພ້າບໍ່? ຮະ? ເຈົ້າກໍຕີເປັນບໍ່? ເປັນ ຮະ? ເປັນເດີ ຕີ ໃສ່ເບິ່ງ ຕີຄົນກໍເປັນ ກຳລັງເຜົາໄຟ. ອໍ ອັນນີ້ຄືເຂົາເຈົ້າຕີພ້າຕີມີດເດີພີ່ນ້ອງ ແມ່ນເປັນຊົມລົມໃນບ້ານກໍແມ່ນນີ້. ອັນນີ້ຄືເຄື່ອງປັ່ນພີ່ນ້ອງ ປັ່ນໄຟປັ່ນນະ ເຮົາສູບປັ່ນນີ້ນະ. ຕົວນີ້ຕົວຕີໃໝ່ບໍ່ນີ້ພໍ່ເຖົ້າ? ອໍ ກຳລັງຕີແລ້ວມື້ເຊົ້ານີ້ເນາະ. ເກົ່າເລີຍ ຕົວເກົ່າຫວາ? ມາຝົນໃໝ່ຊື່ໆ ຕ້ອງຕີເຫຼັກກັບເປົ່າປີ. ເປົ່າປີກໍເປັນບໍ່? ໂອ້ ຕີພ້າກໍເປັນ ເປັນຫຼ່ຽມເລີຍເຂົາ. ຫຼ່ຽມໃຫຍ່ ຖືວ່າຄົບເຄື່ອງເນາະ ເຖົ້ານີ້ເນາະ. ເອົ້າ ຕີເຫຼັກກໍເປັນ ເປົ່າປີກໍເປັນ. ຄົບເຄື່ອງ. ສຳລັບເຄື່ອງມືເຂົາເຈົ້ານີ້ກໍບໍ່ຫຼາຍປານໃດພີ່ນ້ອງ ມີແຕ່ຄ້ອນຕີນີ້ ຄ້ອນໃຫຍ່ໆນີ້ ແລ້ວກໍເຫຼັກ ອັນນີ້ເຫຼັກ ອັນນີ້ຈະເປັນເຫຼັກແບບເຫຼັກຕັນ ເຫຼັກໜາພີ່ນ້ອງ ເຂົາເຈົ້າມາຮອງ ເພື່ອວ່າເວລາເຜົາໄຟຕົວນີ້ນະພີ່ນ້ອງ ເຜົາໄຟຮ້ອນແລ້ວກໍເອົາມາຕີນະ. ຕົວນີ້ຈະເປັນເຄື່ອງສູບ ເຄື່ອງສູບໄຟ ຄືວ່າເຮົາສູບໃຫ້ໄຟມັນລຸກມັນແດງ ເຜົາແລ້ວກໍເອົາມາຕີ. ເຂົາເຈົ້າຕີນີ້ກໍຫຼາຍດວງນະພີ່ນ້ອງ ນີ້ແມ່ນເບິດແຖວນີ້ ກໍຊິໄດ້ຢູ່ປະມານ 10 ກວ່າດວງພຸ້ນແຫຼະພີ່ນ້ອງເອີຍ. ນີ້ຄືຊ່າງໃຫຍ່ເພິ່ນບໍ່? ມາຊ່ວຍ ມື້ໜຶ່ງເຈົ້າເຮັດໄດ້ຈັກອັນມື້ໜຶ່ງ? ໄດ້ ສີ່ອັນ ໄດ້ບໍ່ 5 ຫຼືວ່າ 10? ບໍ່ຮອດດອກ 10. ມັນເປັນຫຍັງ ມັນແຂງບໍ່ ຫຼືວ່າໃດ? ມັນຕີຍາກບໍ່? ຍາກ. ຮັບເຮັດຮັບຈ້າງເຂົາບໍ່? ດວງເທົ່າໃດເຈົ້າຕີນີ້ພໍ່ເຖົ້າ? ລາຄາບໍ່ແຫຼະ ລາຄາ. ເຮົາບໍ່ເຄີຍຂາຍ. ບໍ່ ເຈົ້າຕີຮັບຈ້າງຫັ້ນນະ ເທົ່າໃດ? ວ່າອັນ ເມື່ອຍນີ້ນະ ເມື່ອຍຮັບຈ້າງ ເມື່ອຍນັ້ນນີ້ ລາຄາບໍ່ແຫຼະ ລາຄາ. ຈັກ ສີ່ງິນວ່າລາຄາ ເມື່ອຕານີ້ສີ່ງິນວ່ານີ້ ຕານີ້ນະ ຕາເປຍນີ້ນະ ບໍ່ ຕານີ້ ຕາເຈົ້າຕີຫັ້ນເດ້ ຊິວ່າຕີຂອງເຈົ້າເອງບໍ່? ບໍ່ໄດ້ຂາຍບໍ່? ລາວຕີຮັບໃຊ້ລາວເອງພີ່ນ້ອງ ຄິດວ່າລາວຕີຂາຍ ບໍ່ແມ່ນ ຄືວ່າທຸກໆອຸປະກອນ ເປັນພ້າ ເປັນສຽມ ຫຼືວ່າມີດ ແລ້ວກໍເປັນປະເພດກ່ຽວນີ້ກໍໄດ້ຄືກັນພີ່ນ້ອງ ຖືວ່າເຂົາເຈົ້າຈະເຮັດເອງເດ້ພີ່ນ້ອງ ບໍ່ໄດ້ຊື້ນະພີ່ນ້ອງ ເຮັດແບບຫາເຫຼັກມາແຕ່ເຫຼັກທີ່ວ່າມັນຕົກຄ້າງນຳພູນຳຜາ ຫຼືວ່າໃສກໍແລ້ວ ເອົາມາເຜົາແລ້ວກໍຕີ ດັດແປງເປັນເຄື່ອງໃຊ້ປະຈຳວັນພີ່ນ້ອງເອີຍ. ພ້ານີ້ກໍຖືວ່າຄົບທຸກຊະນິດພີ່ນ້ອງ ອັນນີ້ຈະເປັນແບບເທິງພ້າເທິງສຽມພີ່ນ້ອງ ໃຊ້ເສຍຫຍ້າໄຮ່ແດ່ ກໍໃຊ້ຟັນໄມ້ແດ່ພີ່ນ້ອງເອີຍ. ຖືວ່າຈະວ່າຄົບທຸກຊະນິດເລີຍ ທີ່ວ່າເພິ່ນເຮັດເພິ່ນສ້າງເອົາເອງນີ້ພີ່ນ້ອງ. ອັນນີ້ກໍຄືພູມປັນຍາຂອງຊາວບ້ານທີ່ວ່າເພິ່ງຕົນເອງ ທີ່ວ່າບໍ່ໄດ້ຊື້ ແລ້ວກະບໍ່ໄດ້ຂາຍພີ່ນ້ອງ ມີແຕ່ເຮັດເອງ. ໂອ້ ເຮັດໄມ້ກໍບໍ່ເປັນ. ຕີເອົາເອງຕິນີ້ບໍ່? ບໍ່ໄດ້ຕີຮັບຈ້າງບໍ່? ຮັບຈ້າງເຂົາຕີ. ຄັນຈ້າງດວງເທົ່າໃດເຈົ້າຕີຮັບຈ້າງນີ້? 50. 50 ບໍ່? ຖືວ່າຖ້າວ່າມີໃຜມາຢາກມາຈ້າງຕີ ລາວກໍຈະຕີໃຫ້ນະພີ່ນ້ອງ ດວງໜຶ່ງ 50 ພັນ ລາວຕີນີ້. ບັດໂຕຕີຂາຍເດ ດວງເທົ່າໃດໂຕຂາຍ? ຂາຍກໍຄືກັນ. ສົມມຸດເຫຼັກເຈົ້າເອງຫັ້ນໃດ ເຫຼັກຂອງເຈົ້າແຫຼະ ເຈົ້າຂາຍນະ ເຈົ້າຕີແລ້ວເຈົ້າຂາຍ. ເຫຼັກເອງ 50. ບັດເຫຼັກເຂົາເດ້ຊັ້ນ ຄືເຫຼັກເຂົາ ເຂົາຈະແສນໂລດ. ບໍ່ ເຫຼັກຂອງເຂົາເຈົ້າເອົາມາໃຫ້ ໃຫ້ເຈົ້າຕີໃຫ້ແຫຼະ ແສນໜຶ່ງບໍ່? ເຮັດນຳກັນກັບເຂົານີ້ບໍ່? ສອງຄົນນີ້. ເຂົາເຮັດແຕ່ດົນແລ້ວ. ຜູ້ເຮັດຕ່າງບໍ່ນີ້? ຄິດວ່າເຮັດນຳກັນ. ເຮົາເບິ່ງວິທີການຕີນີ້ກໍຄືຊິງ່າຍພີ່ນ້ອງ ແຕ່ຄວາມຈິງແລ້ວມັນກໍຍາກຫຼາຍພີ່ນ້ອງ ເຮົາຕ້ອງໃຊ້ຄວາມປານີດ ຫຼືວ່າຄວາມພຽນຫຼາຍພໍສົມຄວນພີ່ນ້ອງ. ເຂົາເຈົ້າຮູ້ຮອດວິທີເຜົາພີ່ນ້ອງ ວິທີເຜົາເຫຼັກ ເຮັດໃຫ້ເຫຼັກມັນກ້າ ເວລາຕີເປັນພ້າໄດ້ ໃຫ້ມັນແຂງ ຟັນໄມ້ຟັນຫຍັງມັນກະບໍ່ບິນບໍ່ຫັກນະພີ່ນ້ອງ. ຖ້າເຮົາບໍ່ຮູ້ສູດມັນນີ້ກະ ໂອ້ ຊິຕີໄປທຸກທີບນີ້ກະ ບາງເທື່ອເປັນຢູ່ ແຕ່ວ່າມັນອາດຊິບໍ່ກ້າພີ່ນ້ອງເອີຍ. ໂຕນີ້ເຂົາເຈົ້າເອົາມາຈ້າງບໍ່ ໂຕນີ້ກໍດີ? ເຂົາມາຈ້າງໃຫ້ຕີໃຫ້ເນາະ. ຄູ່ມື້ບໍ່ເຈົ້າຕີນີ້? ບໍ່ ຕີຄູ່ມື້ບໍ່? ມື້ມີກໍເຈົ້າມາຈ້າງຈັ່ງຕີບໍ່? ຄິດວ່າຕີຄູ່ມື້. ເອົ້າ ພີ່ນ້ອງ ຊອນແລະ ຊິພາພີ່ນ້ອງໄປເລາະເບິ່ງບ່ອນອື່ນອີກເດີພີ່ນ້ອງເດີ ໄປເລາະເບິ່ງເຮືອນປ້າໃໝ່ອີກ ວ່າເຂົາເຈົ້າເຮັດອີ່ຫຍັງແຕ່ລະມື້ນະ. ເອົ້າ ພີ່ນ້ອງ ຕອນນີ້ກໍໄດ້ເວລາສົມມາພາຄວນແລ້ວພີ່ນ້ອງເອີຍ ບ່າວທູນກໍຈະເດີນທາງອອກຈາກໝູ່ບ້ານນີ້ໄປສູ່ໝູ່ບ້ານໃໝ່ອີກພີ່ນ້ອງເອີຍ ເພື່ອໄປເກາະຕິດວິຖີຊີວິດຂອງຊາວບ້ານຊົນເຜົ່າບຣູ ຊາວບ້ານເຂດຊົນນະບົດ. ຖ້າວ່າພີ່ນ້ອງຢາກເບິ່ງຢາກຊົມວິຖີຊີວິດຂອງຊາວບ້ານຊົນເຜົ່າບຣູ ແລະກະໝູ່ບ້ານເກົ່າແກ່ ກໍຢ່າລືມກົດຕິດຕາມບ່າວສະບູນໄວ້ພີ່ນ້ອງ. ສຳລັບຄລິບນີ້ກະຈົບກັນຢູ່ທີ່ໝູ່ບ້ານຊົນນະບົດເຂດນີ້. ຄລິບໜ້າເຈີກັນໃໝ່. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບບ່າວສະບູນຈົນຈົບ. ຂໍຂອບໃຈ.